ລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ປະທານຄະນະສະມາຊິກສະຫະພັນລັດຖະສະພາສາກົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່າວຊົມເຊີຍເນື່ອງໃນໂອກາດວັນລັດຖະສະພາໂລກ ວັນທີ 30 ມິຖຸນາ 2025. ມື້ນີ້ເນື່ອງໃນໂອກາດວັນລັດຖະສະພາໂລກ ກໍຄືວັນສ້າງຕັ້ງສະຫະພັນລັດຖະສະພາສາກົນ IPU ຄົບຮອບ 136 ປີ ຄືວັນທີ 30 ມິຖຸນາ 1889 ເຖິງວັນທີ 30 ມິຖຸນາ 2025. ໃນນາມປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໃນນາມສ່ວນຕົວ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ປີຕິຊົມຊື່ນເປັນຢ່າງຍິ່ງທີ່ໄດ້ມີໂອກາດສະແດງຄວາມຊົມເຊີຍຕໍ່ວັນທີ່ມີຄວາມໝາຍຄວາມສຳຄັນລະດັບໂລກໃນຄັ້ງນີ້. ສະຫະພັນລັດຖະສະພາສາກົນ ແມ່ນອົງການຈັດຕັ້ງລັດຖະສະພາໂລກທີ່ມີສະມາຊິກທັງໝົດ 181 ປະເທດ, ມີສະມາຊິກລັດຖະສະພາທົ່ວໂລກ 46,000 ຄົນ. ໃນນັ້ນ, ສະມາຊິກລັດຖະສະພາເພດຍິງກວມເອົາ 27.2% ແລະ ມີອົງການຈັດຕັ້ງສາກົນຫຼາຍກວ່າ 15 ອົງການທີ່ເປັນພາຄີ. ສະຫະພັນລັດຖະສະພາໂລກ, ສະຫະພັນລັດຖະສະພາສາກົນ ມີຈຸດປະສົງເພື່ອເຮັດວຽກງານຮ່ວມກັບລັດຖະສະພາ ແລະ ບັນດາປະເທດສະມາຊິກລັດຖະສະພາ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການ ແລະ ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລະ ເປັນວິທີສົ່ງເສີມສັນຕິພາບ, ປະຊາທິປະໄຕ, ສິດທິມະນຸດ ແລະ ຄວາມສະເໝີພາບຍິງຊາຍ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຊາວໜຸ່ມ, ການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ແລະ ການພັດທະນາແບບຍືນຍົງ. ໃນກອງປະຊຸມລັດຖະສະພາສາກົນຄັ້ງທີ 129, ກອງປະຊຸມສະມັດຊາໃຫຍ່ສະຫະປະຊາຊາດໃນປີ 2018 ໄດ້ມີການຮັບຮອງເອົາມະຕິ ໂດຍໄດ້ກຳນົດເອົາວັນທີ 30 ມິຖຸນາຂອງທຸກໆປີ ເປັນວັນລັດຖະສະພາໂລກຂອງທຸກປະເທດສະມາຊິກ IPU ເພື່ອເປັນໂອກາດລະນຶກຫວນຄືນ ປະຕິບັດໜ້າທີ່ໃນຖານະເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດ ແລະ ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລະ ປະກອບສ່ວນເຂົ້າໃນການສົ່ງເສີມສັນຕິພາບ, ສະຖຽນລະພາບ, ຄວາມໝັ້ນຄົງ ແລະ ການຮ່ວມມືເພື່ອການພັດທະນາແບບຍືນຍົງທົ່ວໂລກ. ບັນດາທ່ານທີ່ນັບຖືຮັກແພງ, ນັບແຕ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າເປັນສະມາຊິກສະຫະພັນລັດຖະສະພາສາກົນໃນວັນທີ 4 ເມສາ 1990, ສະພາແຫ່ງຊາດລາວໄດ້ຕາງໜ້າເຂົ້າຮ່ວມເຄື່ອນໄຫວຢ່າງຫ້າວຫັນໃນກອງປະຊຸມໃຫຍ່ ແລະ ກອງປະຊຸມລະດັບຕ່າງໆຂອງສະຫະພັນລັດຖະສະພາສາກົນ, ຊຶ່ງເປັນການເຜີຍແຜ່ນະໂຍບາຍ ແລະ ການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ເວທີລັດຖະສະພາລະດັບໂລກ, ເຂົ້າຮ່ວມຄົ້ນຄວ້າ, ປຶກສາຫາລື ແລະ ສະແດງທັດສະນະທີ່ສ້າງສັນຕໍ່ການປົກປັກຮັກສາສັນຕິພາບ, ສະຖຽນລະພາບ ກໍຄືຄວາມໝັ້ນຄົງໃນພາກພື້ນ ແລະ ໃນໂລກຢ່າງເປັນເຈົ້າການ. ພິເສດໃນປີນີ້, ສະພາແຫ່ງຊາດລາວກໍຈະໄດ້ກະກຽມເຂົ້າຮ່ວມກອງປະຊຸມປະທານລັດຖະສະພາໂລກຄັ້ງທີ 6 ແລະ ກອງປະຊຸມສຸດຍອດປະທານລັດຖະສະພາເພດຍິງໂລກຄັ້ງທີ 15 ຊຶ່ງຈະຈັດຂຶ້ນໃນທ້າຍເດືອນກໍລະກົດ 2025 ທີ່ນະຄອນເຈເນວາ ປະເທດສະວິດເຊີແລນ, ຊຶ່ງຈະເປັນໂອກາດປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນ ຮ່ວມກັບຜູ້ນຳຂັ້ນສູງຂອງລັດຖະສະພາທີ່ມາຈາກທຸກພາກພື້ນໃນທົ່ວໂລກ. ບັນດາທ່ານທີ່ຮັກແພງທັງຫຼາຍ, ຂ້າພະເຈົ້າຕີລາຄາສູງຕໍ່ຄຳຂວັນຂອງວັນລັດຖະສະພາໂລກໃນປີນີ້ ທີ່ວ່າ ບັນລຸຄວາມສະເໝີພາບຍິງຊາຍ, ການຈັດຕັ້ງປະຕິບັດເທື່ອລະກ້າວ. ຊຶ່ງມີຄວາມໝາຍສຳຄັນຫຼາຍໃນການຍົກສູງບົດບາດຂອງເພດຍິງ ໃນການມີສ່ວນຮ່ວມຢ່າງເຕັມສ່ວນ, ມີປະສິດທິຜົນ ແລະ ຮັບໂອກາດເທົ່າທຽມກັນ ສຳລັບການເປັນການນຳໃນທຸກລະດັບ, ທຸກໜ້າວຽກ ແລະ ທຸກຕຳແໜ່ງ ໃນການຕົກລົງບັນຫາສຳຄັນພື້ນຖານທາງດ້ານການເມືອງ, ເສດຖະກິດ ແລະ ຊີວິດເປັນຢູ່ທາງສັງຄົມ. ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ຄວາມສຳຄັນຕໍ່ຄວາມສະເໝີພາບຍິງຊາຍ ດ້ວຍຄວາມເຊື່ອມສານເປົ້າໝາຍການພັດທະນາແບບຍືນຍົງ, ໂດຍສະເພາະແມ່ນເປົ້າໝາຍທີ 5 ບັນລຸຄວາມສະເໝີພາບລະຫວ່າງຍິງຊາຍ, ສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ແລະ ເດັກຍິງທຸກຄົນ ເຂົ້າໃນການແຜ ນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ແຕ່ລະໄລຍະ, ພ້ອມທັງເອົາໃຈໃສ່ຈັດຕັ້ງປະຕິບັດແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 2021-2025 ໂດຍມີຈຸດປະສົງເພື່ອປະກັນສິດ ແລະ ພັນທະສິດສະເໝີພາບຍິງ ແລະ ຊາຍ, ລວມທັງຍຸຕິທຸກຮູບແບບການຈຳແນກຕໍ່ເພດຍິງໃນທຸກຂົງເຂດວຽກງານ, ຮັບປະກັນໃຫ້ແກ່ແມ່ຍິງເຂົ້າຮ່ວມຢ່າງເຕັມສ່ວນໃນການເຄື່ອນໄຫວດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ ແລະ ຄອບຄົວ. ອີງຕາມຜົນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນຂັ້ນແຂວງຊຸດທີ 2 ຜ່ານມາ, ພວກເຮົາມີສະມາຊິກສະພາເພດຍິງທັງໝົດແມ່ນວ່າ 36 ທ່ານ, ກວມ 21.9% ອັນນີ້ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທົ່ວປະເທດທີ່ເປັນເພດຍິງ 150 ທ່ານ, ເທົ່າກັບ 30.48% ໂດຍຖືກຈັດຢູ່ໃນອັນດັບ 111 ຂອງໂລກ ແລະ ເປັນອັນດັບທີ 4 ຂອງອາຊຽນ. ຊຶ່ງໃນການເລືອກຕັ້ງທີ່ຈະມາເຖິງນີ້, ພວກເຮົາຫວັງຢ່າງຍິ່ງວ່າຈະມີ ສສ ເພດຍິງ ແລະ ສສຂ ຍິງເພີ່ມຫຼາຍຂຶ້ນກວ່າເກົ່າ, ເພື່ອສະແດງໃຫ້ເຫັນເຖິງບົດບາດສຳຄັນໃນການປະກອບສ່ວນຕໍ່ປະເທດຊາດບ້ານເມືອງຂອງເອື້ອຍນ້ອງແມ່ຍິງລາວພວກເຮົາ. ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະສະພາ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ ແລະ ທຸກພາກສ່ວນ ຈົ່ງສືບຕໍ່ຮ່ວມມືກັນເປັນເຈົ້າການສົ່ງເສີມບົດບາດຍິງຊາຍໃນຂະບວນການຕັດສິນບັນຫາພາຍໃນປະເທດ, ລວມທັງເຂົ້າຮ່ວມມີທັດສະນະຕໍ່ບັນຫາທີ່ພາກພື້ນ ແລະ ສາກົນ, ພ້ອມທັງສະໜັບສະໜູນດ້ານວິຊາການ ແລະ ງົບປະມານເຂົ້າໃນການສ້າງຄວາມເຂັ້ມແຂງໃຫ້ແກ່ເພດຍິງໃນທຸກດ້ານ ໃຫ້ມີຄວາມເຂັ້ມແຂງ, ມີການປະກອບສ່ວນທີ່ຫຼາຍຂຶ້ນ, ສູ້ຊົນໃຫ້ຈຳນວນແມ່ຍິງທີ່ເປັນສະມາຊິກສະພາແຫ່ງຊາດເພດຍິງໃນຊຸດທີ 10 ບັນລຸ 30% ຂອງຈຳນວນສະມາຊິກສະພາແຫ່ງຊາດທັງໝົດ. ສຸດທ້າຍນີ້, ຂ້າພະເຈົ້າອວຍພອນບັນດາທ່ານສະມາຊິກສະພາແຫ່ງຊາດ, ທ່ານຍິງ, ທ່ານຊາຍ ທຸກໆຄົນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ມີຄວາມສຸກໃນຊີວິດສ່ວນຕົວ, ປະສົບແຕ່ຄວາມສຳເລັດໃນໜ້າທີ່ວຽກງານອັນມີກຽດສະຫງ່າຂອງບັນດາທ່ານ. ພ້ອມກັນຍົກສູງບົດບາດຂອງສະພາແຫ່ງຊາດໃນການກຳນົດຊະຕາກຳຂອງຊາດ ແລະ ກຳນົດຊະຕາກຳ ແລະ ຂອງໂລກ ໃຫ້ມີຄວາມໝັ້ນຄົງທາງດ້ານສັນຕິພາບ ແລະ ຄວາມສີວິໄລຂຶ້ນໃນອະນາຄົດ. ຂໍຂອບໃຈ.